ຫັນໜ້າມາດິເຮີ້ຍ ໜ້າມານີ້. ເຮົາຊິພາກັນໄປງົມຫອຍເນາະ. ມື້ນີ້ເມນູນຳສະເໜີກ້ອຍຫອຍ. ຕອນນີ້ເຮົາກໍຮ້ອນໆເນາະ. ຈ້ຳເລີຍ. ນີ້ເນາະ. ກໍກາບສະບາຍດີພໍ່ແມ່ພີ່ນ້ອງປ້ອງປາຍໝົດສູ່ທຸກຄົນເນາະ. ມື້ນີ້ເຮົາກໍຊິພາກັນໄປຫາເກັບຫອຍເນາະ. ພໍດີວ່າເມຍເຮົາຈົ່ມຢາກກິນຫອຍ ເພິ່ນກໍເລີຍຊວນຜົວເນາະວ່າ ເຮີ້ຍ ພາໄປເກັບຫອຍແດ່ ເພິ່ນວ່າ. ເຮົາວ່າ ເອີ ຈັດໄປຕາມຄຳຂໍ. ອັນນີ້ກໍແມ່ນທາງທີ່ເຮົາຈະໄປ. ບໍ່ຮູ້ເພິ່ນຄິດຈັ່ງໃດວ່າຈະກິນກ້ອຍຫອຍວ່າຊັ້ນ. ນີ້ ອັນນີ້ກໍແມ່ນທາງລົງ ກະຈະຫຍຸ້ງຍາກໜ້ອຍໜຶ່ງ ເພາະວ່າມັນຮົກ ແຕ່ກໍບໍ່ມີບັນຫາ ເພິ່ນວ່າຂອງສ່ຳນີ້ກໍໃຜກໍບືນມາແລ້ວ. ໂອ້ ແຮ່ງຄືຄັກ. ຍ່າງມາກໍບັງເອີນວ່າມາພໍ້ນ້າບ່າວເຮົາກຳລັງຖອກເອົາປາໃນລອກເພິ່ນພໍດີເລີຍ. ພໍດີເພິ່ນວ່າໄດ້ມາໃສ່ລອກປະໄວ້ແຕ່ມື້ວານນີ້ ແລະບັງເອີນວ່າໃນລອກເພິ່ນກໍຖືກທັງປາທັງຫອຍ ແລະພໍດີເພິ່ນວ່າເກັບເອົາແມ່ຫອຍນີ້ ຄັນຢາກໄດ້ ແບບນີ້ກໍຫວານຈຽບ. ເຮົາກໍເລີຍເກັບເອົານຳເພິ່ນຊະ ແຕ່ວ່າກໍໄດ້ມາບໍ່ຫຼາຍປານໃດເນາະ. ເຮົາກໍເລີຍຕ້ອງໄປກັນຕໍ່. ມາຮອດນີ້ກໍຕ້ອງໄດ້ຂ້າມຂົວໃໝ່ໄປຝັ່ງນັ້ນເນາະ. ຕອນແລກນາງງາມເພິ່ນກໍບໍ່ກ້າຂ້າມປານໃດ ແຕ່ສຸດທ້າຍກໍຕ້ອງໄດ້ຂ້າມມາຈົນໄດ້ ເພາະຜົວຕົວະວ່າຊິຊື້ຂະໜົມໃຫ້ກິນ. ແຕ່ອັນນີ້ກໍຢືນຊຶ້ງເຫິງເຕີບ ເພື່ອເພິ່ນຊິກ້າຂ້າມ. ວິດຂົວນັ້ນກໍມາຕໍ່ຂົວນີ້ອີກ ແຕ່ຂົວນີ້ກໍຂ້າມມາແບບ ໂຄດສຽວ. ນັ້ນແຫຼະ ຫວາດສຽວໜ້ອຍໜຶ່ງ. ບ່ອນທີ່ເຮົາມາຫານີ້ກໍເປັນໜອງທີ່ມີເຈົ້າຂອງເນາະ ແຕ່ວ່າເຈົ້າຂອງເຂົາບໍ່ໄດ້ຫ່ວງ ກໍເລີຍມີຫຼາຍຄົນມາໃສ່ມອງຫາປາແຖວນີ້ເປັນປະຈຳ. ມີທັງຄົນພະມ້າ ຄົນລາວ ຫຼືວ່າຄົນໄທທີ່ເຂົາຢູ່ແຖວເຂດນີ້ມາຫາເປັນປະຈຳ. ສ່ວນຂ້ອຍກໍມາຫາຫອຍສາລີໄປກ້ອຍມື້ນີ້ ເພາະວ່າເມຍເຮົາຈົ່ມຢາກ. ບໍ່ໄດ້ວ່າແຕ່ເມຍດອກ ຂ້ອຍກໍຢາກຄືກັນ. ຫາຫອຍບໍ່ໄດ້ກໍມາຢືນແອັກຈັກໜ້ອຍ. ນີ້ເພິ່ນກໍເພິ່ນເທ່ແລ້ວເນາະ. ເຮົາກໍຫາເກັບເລັກເກັບນ້ອຍ ມັນກໍບໍ່ຄ່ອຍຫຼາຍປານໃດດອກ ແຕ່ກໍພໍມີໃຫ້ເກັບຢູ່. ຕອນຢູ່ບ້ານຫອຍບັກຫຼາຍໆໜຶ່ງ ແຕ່ບໍ່ໄດ້ຄິດຢາກ. ຕອນບໍ່ມີແລ້ວກໍຄືວ່າຊີ້ແຫຼະນີ້ ຫາເກີງເອົາຕາມໄມ້ແນວນີ້. ຕອນຢູ່ບ້ານນີ້ບໍ່ໄດ້ອຶດຫອຍ ແຕ່ກໍບໍ່ໄດ້ຄິດຢາກ. ຍາມບໍ່ມີແລ້ວກໍຢາກ. ເຊື່ອວ່າຫຼາຍໆຄົນກໍເປັນນະ ບໍ່ມີແຕ່ຂ້ອຍດອກອາການ. ອັນນີ້ກໍສ່ຳມາເກັບຜູ້ດຽວ ນາງງາມເພິ່ນບໍ່ໄດ້ເກັບນຳ ເພິ່ນວ່າເປັນຕາກ້ອງມື້ນີ້. ເບິ່ງດູວ່າຕອນຢາກມັນຢູ່ໃຈໃດກໍໝຸ່ນເຂົ້າໄປເອົາມັນ. ແຕ່ບໍ່ເປັນຫຍັງ ເພື່ອເມຍ ເລິກປານໃດເຮົາກໍໝົດບໍ່ໄດ້ ອ້າງຊິເມຍອີກ. ທີ່ຈິງນະ ຕົວເອງຢາກກວ່າເມຍອີກ. ເມື່ອເຮົາໄດ້ພໍແລ້ວ ລະຫວ່າງທາງກັບກໍມາພໍ້ກົງໝາກກະເສກຢູ່ຂ້າງທາງ. ນັ້ນແຫຼະ ກໍເລີຍໄດ້ຊອຍເອົາຈັກໜ້ອຍເນາະ ໄປກິນກັບກ້ອຍຫອຍແຊບໆ. ເມຍເຮົາກໍຢືນເປັນກຳລັງໃຈໃຫ້ຢ່າງດີ. ຕອນນີ້ພວກຂ້ອຍກຳລັງເກັບໝາກກະເສກຢູ່ເນາະ. ມື້ນີ້ກໍມື້ເນາະ ຄັນສູບຢາກໍດີດແລ້ວມື້ນີ້. ບັດຊິເວົ້າ ກໍໄດ້ມາແລ້ວ ໂຊໂຊ. ນີ້ຫອຍສາລີກັບໝາກກະເສກ. ອັນນີ້ກໍຄືຫອຍທີ່ເຮົາໄດ້ເນາະ ກໍຖືວ່າຫຼາຍເຕີບ. ເຮົາກໍລ້າງສະອາດ ຈາກນັ້ນກໍເອົາມາໃສ່ໝໍ້ຕົ້ມ ຫຼືຜູ້ໃດທີ່ເອົາມາໃສ່ໝໍ້ແລ້ວບໍ່ຢາກຕົ້ມກໍແລ້ວແຕ່ເລີຍເນາະ. ເພື່ອຫຍັງວະ ບໍ່ຈັກແນວຊິພາກແລ້ວ ເລີ່ມມົວແລ້ວ. ໃນການຕົ້ມເຮົາກໍຊິໃສ່ເກືອ ຫົວສີໄຄ ຈາກນັ້ນກໍປິດໝໍ້ໄວ້ ຖ້າມັນສຸກ. ແຕ່ເຮົາກໍຊິບໍ່ໃຫ້ມັນສຸກຄັກປານໃດເນາະ ເອົາພໍດີວ່າພາລະໄງມັນເປີດແລ້ວກໍພໍ. ຫຼັງຈາກທີ່ເຮົາຄ້າງໝໍ້ຕົ້ມໄວ້ປະມານ 3 ມື້ ມື້ນີ້ເຮົາກໍຊິມາແກະຫົວມັນ. ເອີຍ ບໍ່ແມ່ນຫົວມັນຕິເບາະ ຫົວຫອຍ ຫົວຫອຍ. ຕົ້ມຫອຍ ຊິແກະຫົວມັນອີກແລ້ວ ແລະໃນຫົວມັນນີ້ກໍ ເອີຍ ຫົວຫອຍເນາະ ຍັງຊິຫົວມັນອີກ. ລືມລະ ລືມລະ ເວົ້າກັບຕົວເອງແລ້ວບັດນີ້. ຂ້ອຍເວົ້າມາເລີ່ມຫຼອນລະ. ແລະໃນຫົວມັນນີ້ກໍຊິມີແຂ້ວມັນເນາະ ເຮົາກໍຊິເອົາແຂ້ວມັນອອກ ຫຼືບາງຄົນເຂົາຊິຮ້ອງວ່າຕາມັນ ແຕ່ທີ່ຈິງມັນຄືແຂ້ວຂອງມັນເນາະ. ຖ້າສັງເກດເບິ່ງດີ ມັນຈະເປັນແຂ້ວທາງໃນ ຫຼືບາງຄົນຖ້າບໍ່ຖືກກິນເຂົ້າໄປອາດຈະເມົາໄດ້ເນາະ. ບໍ່ແມ່ນເມົາເຫຼົ້າໄດ໋ ເມົາຫົວຫອຍ. ຫຼັງຈາກກີບເອົາຫົວມັນແລ້ວ ເຮົາກໍເອົາມາຊອຍເປັນຕອນນ້ອຍໆ ເພາະເວລາກ້ອຍມັນຈັ່ງເຂົ້າເນື້ອເຂົ້າໜັງ. ຫຼືຜູ້ໃດບໍ່ຢາກຊອຍກໍແລ້ວແຕ່ ຫຼືຜູ້ໃດຂີ້ຄ້ານແກະເອົາຫົວມັນກໍກ້ອຍທັງເປືອກເລີຍກໍໄດ້ເນາະ. ແລະຊິເວົ້າເພື່ອຫຍັງວະ ບໍ່ຈັກແນວຊິພາກແລ້ວ ເວົ້າມົວໄປເບິດ. ຫຼັງຈາກທີ່ຈີບແລ້ວເຮົາກໍໄດ້ປະມານນີ້. ເບິ່ງໃນກ້ອງມັນຄືໜ້ອຍ ແຕ່ວ່າຕົວຈິງມັນຫຼາຍຢູ່ເດ້ເນາະ. ສ່ວນນາງເອກເພິ່ນກໍ ເຮົາກໍໃຫ້ຊອຍຜັກຫອມ ລ້າງຜັກໃຫ້ ເຮັດໂຕມີປະໂຫຍດນະແມ່ ນັ່ງແນມເບິ່ງຊື່ເວີຍ. ຫຼັງຈາກຕຽມກັນທຸກຢ່າງແລ້ວ ແລ້ວເຮົາກໍມາປຸງກັນເລີຍ. ແຕ່ມື້ນີ້ເພິ່ນໃຫ້ຜົວເປັນເຊຟເນາະ ເພິ່ນວ່າຢາກລອງຝີມືຜົວ ເພິ່ນວ່າຈັດໄປ. ກືນແມ່ນຕາຍ ຄາຍແມ່ນຫຼອດນຳຝີມືຂ້ອຍ ລອງເບິ່ງເພິ່ນ. ການກ້ອຍຫອຍກໍງ່າຍໆເນາະ ບໍ່ຫຍຸ້ງບໍ່ຍາກ ໃຜເຮັດເປັນ. ຊິເວົ້າຫຍັງລະ ສຳລັບຂ້ອຍນີ້ເຮັດໄດ້ທຸກເມນູ ແຕ່ຊິກິນໄດ້ຫຼືບໍ່ໄດ້ນີ້ກໍອີກເລື່ອງໜຶ່ງເດ້. ແຕ່ສູດກ້ອຍຫອຍຂ້ອຍມື້ນີ້ກໍ ອັນດັບແລກກໍໃສ່ປາແດກ ແປ້ງນົວ ໝາກພິກ ເຂົ້າຂົ້ວ ໝາກນາວ. ຫຼັງຈາກນັ້ນກໍເອົາຜັກທີ່ເຮົາຊອຍຕຽມໄວ້ກ່ອນໜ້ານີ້ລົງໄປ. ຈາກນັ້ນກໍຂະລົນ ຂະລົນ ຂະລົນໃຫ້ເຂົ້າກັນ ຫຼືຜູ້ໃດຫິວແຮງກໍບໍ່ຕ້ອງຂະລົນເນາະ ກິນເລີຍ. ຫຼັງຈາກເຮັດແລ້ວໜ້າຕາກໍຊິອອກມາປະມານນີ້. ລົດຊາດນີ້ບໍ່ຕ້ອງເວົ້າເຖິງ ບໍ່ເຄັມກະຈາງຊົງນີ້. ຈາກນັ້ນເຮົາກໍລອງຊີມເບິ່ງເລີຍ ມັນເປັນຕາແຊບຢູ່ນັ້ນລະ. ເບົາງາມເບິ່ງຊີມ ໂອ້ ຈັກແຊບບໍ່ແຊບ ສີດຫົວປຸດໆ ຍົກໂປ້ໃຫ້ອີກ. ນີ້ ນີ້ກໍສຳເລັດສຳລັບເມນູກ້ອຍຫອຍຂອງເຮົາມື້ນີ້. ມາ ມາພີ່ນ້ອງ ມາກິນເຂົ້ານຳກັນແຊບໆ. ກ້ອຍຫອຍຢູ່ກຸງເທບຄັ້ງແລກເດ້ນີ້ ຕັ້ງແຕ່ມາກຸງເທບນີ້ກຳລັງໄດ້ກິນກ້ອຍຫອຍຄັ້ງແລກນີ້. ຄລິບກ້ອຍຫອຍຂອງເຮົາກໍມື້ນີ້ກໍຄືຊິມີປະມານນີ້ແຫຼະເນາະ. ພໍດີວ່າເມຍຈົ່ມຢາກກິນກ້ອຍຫອຍ ກໍເລີຍພາໄປເກັບ ອ້າງໃສ່ເມຍອີກແຫຼະ. ທີ່ຈິງຂ້ອຍກໍຄິດຢາກຄືກັນຫັ້ນແຫຼະ ກໍເລີຍພາກັນໄປເກັບ ແລະມີໂອກາດກໍເລີຍຖ່າຍຄລິບໄປນຳຊະ. ຜູ້ໃດທີ່ຜ່ານມາເຫັນຄລິບນີ້ກໍກົດໄລ ກົດຕິດຕາມ ກົດແຊໃຫ້ກັນໜ່ອຍນະ. ຜົມກໍເວົ້າໄທໄມ່ຄ່ອຍແຈ້ງເທົ່າໃດ ຜົມກໍພວມມາຢູ່ໄທໄດ້ໄມ່ເຫິງເທົ່າໃດ ກໍເລີຍເວົ້າໄມ່ຄ່ອຍຄ່ອງ. ຄລິບນີ້ກໍຄືຊິໝົດປະມານນີ້ແຫຼະເນາະ. ເອົາໄວ້ເຈີກັນໃໝ່ຄລິບໜ້າ Let's go.